ຕອນທີສອງ ເວັບໄຊຂອງຮ້ານ. ໃນບົດກ່ອນນີ້ເຮົາໄດ້ມາເບິ່ງນຳກັນແລ້ວເນາະ ກ່ຽວກັບການນຳໃຊ້ເຟສບຸກເພື່ອມາເປັນແພລດຟອມອອນລາຍໃນການເຮັດການຄ້າທາງເອເລັກໂຕຣນິກ. ແຕ່ວ່າເຮົາຍັງມີອີກເຄື່ອງມືໜຶ່ງນັ້ນ ທີ່ວ່າທ່ານຕ້ອງໄດ້ພິຈາລະນາ, ນັ້ນກໍຄືການເຮັດເວັບໄຊໜ້າຮ້ານຂອງທ່ານນັ້ນເອງ. ການມີເວັບໄຊໃນຊື່ກາໝາຍການຄ້າທຸລະກິດຂອງທ່ານນັ້ນ ເປັນອີກເຄື່ອງມືໜຶ່ງທີ່ຈະຊ່ອຍຢັ້ງຢືນຕົວຕົນທຸລະກິດຂອງທ່ານ ແລະ ເວັບໄຊນັ້ນຈະຊ່ອຍສ້າງພາບລັກຂອງທຸລະກິດທ່ານວ່າເປັນທຸລະກິດທີ່ແທ້ຈິງ ແລະ ມີແນວໂນ້ມວ່າຈະສາມາດດຶງດູດເອົາກຸ່ມລູກຄ້າໃໝ່ໃຫ້ມາຊື້ສິນຄ້າ ແລະ ການບໍລິການຈາກໜ້າຮ້ານທ່ານໄດ້. ເຖິງແມ່ນວ່າລູກຄ້າອາດຈະເລີ່ມເຫັນທຸລະກິດຂອງທ່ານນັ້ນຜ່ານສື່ສັງຄົມອອນລາຍຕ່າງໆກໍຕາມ, ແຕ່ໂດຍສ່ວນໃຫຍ່ແລ້ວເຂົາເຈົ້ານັ້ນມັກຈະເຂົ້າໄປຄົ້ນຫາຂໍ້ມູນກ່ຽວກັບສິນຄ້າ, ການບໍລິການ, ຄູ່ຄ້າ, ທີມງານ ແລະ ອື່ນໆ ຜ່ານໜ້າເວັບໄຊໜ້າຮ້ານຂອງທ່ານຢູ່ສະເໝີ. ຖ້າຫາກທ່ານມີເວັບໄຊໜ້າຮ້ານຂອງທ່ານລຽບລ້ອຍແລ້ວ, ນັ້ນຖືວ່າທ່ານມີພື້ນຖານທີ່ດີ. ແຕ່ວ່າຖ້າຫາກວ່າທ່ານຍັງບໍ່ທັນມີ ແລະ ຫຼັກໆກໍແມ່ນທ່ານນັ້ນເອື້ອຍອີງໃສ່ກັນກັບໜ້າເຟສບຸກບິສເນັສຂອງທ່ານ ແລະ ທ່ານນັ້ນກໍຍັງຈຳເປັນຈະຕ້ອງມີໜ້າເວັບໄຊທີ່ເບິ່ງປະມານວ່າ yourbusiness.com. ແຕ່ຖ້າຫາກວ່າຊື່ທີ່ທ່ານໄດ້ລົງທະບຽນໄປແລ້ວນັ້ນມີຄົນນຳໄປໃຊ້ແລ້ວ, ທ່ານຍັງສາມາດຕັ້ງຊື່ໄດ້ໃໝ່ ຫຼືວ່າລົງທະບຽນຊື່ໄດ້ໃໝ່ ຢ່າງເຊັ່ນວ່າ yourbusiness.asia. ບໍ່ວ່າຊື່ເວັບໄຊສຳລັບການເຮັດການຄ້າທາງເອເລັກໂຕຣນິກຂອງທ່ານນັ້ນຈະຊື່ຫຍັງກໍຕາມ, ມັນຄວນຈະຕ້ອງຈື່ໄດ້ງ່າຍ ແລະ ມີຄວາມໝາຍກ່ຽວຂ້ອງກັນກັບສິນຄ້າ ແລະ ການບໍລິການທີ່ທ່ານສະໜອງ. ທ່ານຈື່ໄວ້ເລີຍວ່າຊື່ເວັບໄຊຂອງທ່ານນັ້ນ ມັນປຽບສະເໝືອນຕົວຕົນຂອງການເຮັດການຄ້າທາງເອເລັກໂຕຣນິກຂອງທ່ານ ແລະ ຍັງເປັນການຢ້ຳຍີ່ຫໍ້ສິນຄ້າຂອງທ່ານອີກດ້ວຍ. ທ່ານສາມາດຊື້ໜ້າເວັບໄຊຜ່ານບໍລິສັດຮັບຝາກຂໍ້ມູນໄດ້ ຢ່າງເຊັ່ນວ່າ Google Domains, GoDaddy ຫຼື Bluehost. ຊຶ່ງຫາກວ່າທ່ານເລືອກທີ່ຈະໃຊ້ແພລດຟອມໃດໜຶ່ງໃນນີ້, ເຮົາຈະມາລົງເລິກກັນຕື່ມໃນບົດນີ້, ຊຶ່ງວ່າມັນນັ້ນອາດຈະຊ່ອຍທ່ານໄດ້ໜ້າເວັບໄຊຕາມທີ່ທ່ານຕ້ອງການ. ຖ້າທ່ານເລືອກທີ່ຈະຈົດທະບຽນຊື່ເວັບໄຊກັບບໍລິສັດອື່ນທີ່ບໍ່ແມ່ນບໍລິສັດທີ່ທ່ານຝາກຂໍ້ມູນໄວ້, ທ່ານພຽງແຕ່ຕ້ອງໄດ້ມາຕັ້ງຄ່າລະບົບການເກັບຂໍ້ມູນຂອງເວັບໄຊທ່ານ ໃຫ້ຊິງໄປຫາທີ່ຢູ່ເຊີເວີຂອງບໍລິສັດທີ່ທ່ານນັ້ນໄດ້ຈົດທະບຽນໄວ້ນຳ. ການເຮັດແບບນີ້ມັນບໍ່ແມ່ນເລື່ອງຍາກເລີຍ ແລະ ທ່ານນັ້ນອາດຈະໄດ້ລາຄາທີ່ດີກວ່າ ຖ້າຫາກວ່າທ່ານນັ້ນສາມາດແຍກບໍລິສັດທີ່ທ່ານນັ້ນຈົດທະບຽນຊື່ເວັບໄຊ ແລະ ບໍລິສັດທີ່ທ່ານຝາກຂໍ້ມູນເວັບໄຊຂອງທ່ານໄວ້, ແຕ່ທ່ານຍັງຕ້ອງໄດ້ຈ່າຍຄ່າລົງທະບຽນຊື່ເວັບໄຊເລັກນ້ອຍເປັນລາຍປີ. ຫຼັງຈາກທີ່ທ່ານເລືອກຊື່ເວັບໄຊສຳລັບຮ້ານຄ້າອອນລາຍທີ່ທ່ານຈະນຳເອົາສິນຄ້າຂອງທ່ານມາໂຄສະນາໄວ້ໄດ້ແລ້ວ, ທ່ານນັ້ນຈະຕ້ອງໄດ້ມາເລືອກໜ້າຕາຂອງການອອກແບບເວັບໄຊ ແລະ ບໍລິສັດທີ່ທ່ານຈະຝາກຂໍ້ມູນເວັບໄຊໄວ້ນຳ ທີ່ສາມາດຕອບສະໜອງຄຸນລັກສະນະທັງໝົດຂອງເວັບໄຊຂອງທ່ານໄວ້ໄດ້. ແລະ ໃນຂະບວນການແບບນີ້ມີສອງສາມຢ່າງທີ່ທ່ານຕ້ອງໄດ້ມາພິຈາລະນາ. ໃນການສຳຫຼວດຂອງບໍລິສັດວີຊາກ່ຽວກັບການປ່ຽນແປງຂອງຍຸກດິຈິຕອນໃນບໍ່ດົນມານີ້, 80% ທີ່ເຂົາເຈົ້າໄດ້ຕອບຄຳຖາມຂອງການສຳຫຼວດນີ້ວ່າ ເຂົາເຈົ້າມັກຊື້ສິນຄ້າກັບທຸລະກິດ ຫຼືວ່າກັບຮ້ານຄ້າທີ່ມີເວັບໄຊທີ່ໃຊ້ໄດ້ງ່າຍ. ສະນັ້ນ ມັນໝາຍເຖິງຫຍັງໃນພາກປະຕິບັດ? ມັນກໍໝາຍຄວາມວ່າເວັບໄຊຂອງທ່ານນັ້ນຕ້ອງສາມາດບອກຜູ້ທີ່ເຂົ້າມາຊົມໃຊ້ໄດ້ທັນທີເລີຍວ່າ ທຸລະກິດຂອງທ່ານນັ້ນເຮັດກ່ຽວກັບຫຍັງ ແລະ ຜູ້ທີ່ເຂົ້າມາຊົມໃຊ້ນັ້ນຕ້ອງສາມາດເຂົ້າເຖິງຂໍ້ມູນໄດ້ງ່າຍໆ ພຽງແຕ່ກົດສອງຄັ້ງເທົ່ານັ້ນ. ຊ່ອຍໃຫ້ຜູ້ເຂົ້າມາຊົມໃຊ້ນັ້ນສາມາດຊອກຫາຄຳຕອບຄຳຖາມໄດ້ຢ່າງງ່າຍດາຍ. ມີລິງເພື່ອໃຫ້ກັບໄປຫາໜ້າຫຼັກຂອງເວັບໄຊຂອງທຸກໆໜ້າເວັບໄຊ ເພື່ອເວລາທີ່ວ່າລູກຄ້ານັ້ນສາມາດເຂົ້າມາກົດແລ້ວກັບໄປສູ່ໜ້າຫຼັກໄດ້ທັນທີ. ການສ້າງເວັບໄຊທີ່ນຳໃຊ້ໄດ້ງ່າຍ ຊຶ່ງກໍໝາຍເຖິງການບອກວິທີການຊື້ສິນຄ້າ ແລະ ການບໍລິການຜ່ານຊ່ອງທາງອອນລາຍ. ສ້າງປະສົບການທີ່ດີໃຫ້ກັບຜູ້ທີ່ເຂົ້າມາຊົມໃຊ້ເວັບໄຊຂອງທ່ານ ແລ້ວທ່ານຈະໄດ້ຖານລູກຄ້າທີ່ຈົງຮັກພັກດີກັບທ່ານນັ້ນເພີ່ມຂຶ້ນ. ແລະ ເຮົາຈະມາລົມກັນໃນລາຍລະອຽດກ່ຽວກັບສິ່ງທີ່ລູກຄ້າຄາດຫວັງທີ່ຈະໄດ້ຈາກເວັບໄຊຂອງທ່ານກັນໃນບົດທີສາມ. ຂ່າວດີກໍຄື ການສ້າງເວັບໄຊໃຫ້ມີປະສິດທິພາບທີ່ດີນັ້ນ ທ່ານບໍ່ຈຳເປັນຕ້ອງໄປຈ້າງນັກພັດທະນາເວັບໄຊມາເຮັດກໍໄດ້. ເພາະວ່າມັນມີຫຼາຍໆແພລດຟອມທີ່ຈະຊ່ອຍທ່ານນັ້ນພັດທະນາເວັບໄຊໄດ້ງ່າຍໆ ແລະ ລາຄານັ້ນກະບໍ່ແພງເລີຍ. ຊຶ່ງວ່າບັນດາແພລດຟອມທີ່ວ່າຖືກນິຍົມນຳໃຊ້ຫຼາຍທີ່ສຸດນັ້ນກໍຄື Wix, Weebly ແລະກໍ WordPress. ຊຶ່ງໃນບົດນີ້ເຮົາຈະມີຮູບພາບມາສະແດງ ເພື່ອໃຫ້ທ່ານນັ້ນໄດ້ປຽບທຽບເບິ່ງການບໍລິການຂອງທັງສາມແພລດຟອມ. ແລະ ສິ່ງສຳຄັນຂໍ້ສຸດທ້າຍ, ຖ້າຫາກວ່າທ່ານຝາກຂໍ້ມູນເວັບໄຊຂອງທ່ານໄວ້ກັບບໍລິສັດທີ່ບໍ່ແມ່ນບໍລິສັດທີ່ທ່ານຊື້ຊື່ເວັບໄຊ, ທ່ານຈຳເປັນຕ້ອງໄດ້ຈື່ວິທີທີ່ວ່າເຊື່ອມຕໍ່ເວັບໄຊຂອງທ່ານກັບຊື່ຂອງມັນ, ຊຶ່ງມັນເຮັດໄດ້ງ່າຍໆ ແລະ ໂດຍປົກກະຕິແລ້ວ ບໍລິສັດທີ່ທ່ານນັ້ນຈົດທະບຽນຊື່ເວັບໄຊນຳ ສາມາດຊ່ອຍທ່ານໄດ້. ແລ້ວເຮົາຍັງມີແພລດຟອມທີ່ເປັນທາງເລືອກອື່ນຕື່ມອີກບໍ່? ທ່ານເດົາໄດ້ເລີຍວ່າມີແມ່ນບໍ່? ແລະ ພວກເຮົາຈະມານຳສະເໜີທາງເລືອກອື່ນເພີ່ມເຕີມໃນບົດຕໍ່ໄປ.